ຈ້ອຍ ສະບາຍດີສະມາຊິກທຸກທ່ານເນາະ. ມື້ນີ້ພີຊີພີອາສາຊິມາຣີວິວກ່ຽວກັບທີ່ວ່າການອອກແບບໄມ້ພິງຫຍັງຕ່າງໆເນາະ ປະມານນີ້ແຫຼະເນາະ. ອັນນີ້ທີ່ວ່າໄມ້ພິງຂ້າພະເຈົ້າກຽມຊິອອກແບບໃຫ້ລູກຄ້າທາງຝັ່ງລາວເນາະ ແລ້ວກໍມັນຈະມີທາງມາເລເຊຍເນາະ ຂ້າພະເຈົ້າອອກແບບໃຫ້ເນາະ ແລ້ວກໍທາງປະເທດໄທເນາະ. ອັນຫຼັກໆນີ້ເນາະ ຂ້າພະເຈົ້າອອກແບບໃຫ້ທີ່ວ່າທາງປະເທດມາເລເຊຍໂດຍຕົງເນາະ ເພາະວ່າເຂົາເຈົ້າສາມາດຫຼາຍເນາະ ສຳລັບໄມ້ພິງນີ້ເນາະ ການຕໍ່ອີ່ຫຍັງ ເຊບອີ່ຫຍັງຕ່າງໆ ອາດຈະຊ້າເນາະ. ປັດຈຸບັນນີ້ຈະຮອດວັນທີ 28 ເນາະ ວັນທີ 28 ຂ້າພະເຈົ້າຈະສຳເລັດເນາະ ຕົວນີ້ເນາະ. ຂ້າພະເຈົ້າຊິລົງທາງຢູທູບ ຕິກຕັອກ ແລະ ເຟສບຸກເນາະ. ສ່ວນຊ່ອງທາງການຕິດຕໍ່ອີ່ຫຍັງຕ່າງໆ ຢູ່ໃຕ້ຄລິບວິດີໂອຂອງຂ້າພະເຈົ້ານີ້ ຈະມີລິງເຂົ້າເນາະ ແຕ່ລະແບບນີ້ເນາະ. ປັດຈຸບັນນີ້ທີ່ວ່າຂ້າພະເຈົ້າອອກແບບໃຫ້ໄມ້ພິງນີ້ ສຳລັບເລີ່ມຕົ້ນນີ້ທີ່ວ່າແປດຮູເນາະ ແປດຮູຂຶ້ນໄປເນາະ. ມັນຈະມີສອງໜ້າເນາະ ມັນຈະມີ ຖ້າໜ້າດຽວກໍເອົາໄດ້ເນາະ ສອງໜ້າກໍເອົາໄດ້ ຂ້າພະເຈົ້າອອກແບບໃຫ້ໝົດເນາະ. ມັນຈະມີທີ່ວ່າຂ້າພະເຈົ້າທີ່ວ່າອອກແບບຕາມທີ່ວ່າເບີ 1 ຈະຮອດອັນນ່າເບີ 5 ເນາະ ສຳລັບໄມ້ພິງນີ້ເນາະ. ສຳລັບເບີ 1 ນີ້ມັນຈະມີຂະໜາດ 4.5 ເນາະ ເບີ 2 5.5 ເບີ 3 6.35 ເບີ 4 7.62 ເນາະ ເບີ 5 ນີ້ 9 ມິເນາະ. ຂ້າພະເຈົ້າອອກແບບຕາມທີ່ວ່າລູກຄ້າສັ່ງເນາະ. ລູກຄ້າຢາກໄດ້ທີ່ວ່າ 5.52 ບໍ່ 5.54 ບໍ່ ສາມາດອອກແບບ ລູກຄ້າທ່ານໃດມາແບບໃດ ອິນບັອກຫາເລີຍເນາະເຈົ້າ.